ຄລິບນີ້ຈະພາທຸກຄົນໄປທ່ຽວຫຼວງພະບາງ ແລະ ໄດ້ພາແຟນໄປພັກຜ່ອນຊິວໆ ຢູ່ບ່ອນທີ່ບັນຍາກາດດີໆ. ພວກເຮົາເລີ່ມເດີນທາງຈາກສະໜາມບິນເມືອງຕົ້ນເຜິ້ງ ແຂວງບໍ່ແກ້ວ ແລະ ບິນມາຮອດສະໜາມບິນຫຼວງພະບາງ. ພໍຮອດກໍໄປພັກຢູ່ໂຮມຊິວ ຫຼື ໂຮມສະເຕ ບ່ອນທີ່ຮູ້ສຶກສະຫງົບ ແລະ ພາອາກາດຊື່ນໃຈຫຼາຍ. ນັ່ງກິນຊີ້ນດາດ, ຖ່າຍຮູບຊິວໆ ແລະ ພັກໃຈຈາກຄວາມເມື່ອຍລ້າທີ່ເຮັດວຽກມາ. ອ້າຍຢາກບອກທຸກຄົນວ່າ ຖ້າຢາກຫາບ່ອນພັກຜ່ອນເພື່ອຢ່ອນໃຈ ຫຼື ພາຄົນຮັກໄປເຮັດຄວາມຊົມບັນຍາກາດ, ບ່ອນນີ້ແມ່ນເໝາະຫຼາຍ. ອ້າຍກັບແຟນພັກຢູ່ສອງຄືນສາມມື້ແບບໂຄດຄຸ້ມສຸດໆ. ຫຼັງຈາກເຊັກເອົາກໍໄປນັ່ງກິນເຂົ້າຢູ່ແຄມນ້ຳຂອງ, ລົມເຢັນ, ອາກາດດີ ແລະ ມີຄວາມຮູ້ສຶກເບົາໆໃຈ. ຈາກນັ້ນກໍເຊົ່າຊຸດຫຼວງພະບາງໃຫ້ແຟນ, ຖ່າຍຮູບນ້ອງງາມຫຼາຍໆ ແລະ ພາກັນໄປຫຼິ້ນຕໍ່ທີ່ຕາດກວາງຊີ. ບອກໄດ້ຄຳດຽວວ່າງາມແທ້ໆ, ນ້ຳໃສ, ອາກາດສົດຊື່ນ ແລະ ເຮັດໃຫ້ໃຈມີຄວາມສຸກ. ທ້າຍສຸດກໍບິນກັບມາບໍ່ແກ້ວຢ່າງປອດໄພ. ອ້າຍຢາກຝາກທຸກຄົນ ຖ້າມີໂອກາດລອງມາເບິ່ງຫຼວງພະບາງເດີ້, ຮັບຮອງວ່າຈະມັກແນ່ນອນ. ນີ້ແມ່ນຄລິບທ່ອງທ່ຽວຄລິບທຳອິດຂອງອ້າຍ, ຝາກກົດຕິດຕາມ ແລະ ໃຫ້ກຳລັງໃຈອ້າຍແດ່ເດີ້. ອ້າຍຊື່ຄຳກາ, ເອີ້ນອ້າຍຄຳກໍໄດ້ເດີ້.